ໂອເຄ ສະບາຍດີເຈົ້າ. ມື້ນີ້ນິຊາຊິໃຫ້ຄວາມຮູ້ເລື່ອງນີ້ ນັ້ນກະຄື ສີ່ສິ່ງທີ່ເຈົ້າຄວນມີເພື່ອໃຫ້ເບິ່ງສູງຂຶ້ນ. ນິຊາເອງກະສ່ວນຕົວນະ ສົນໃຈກ່ຽວກັບເລື່ອງນີ້ ແບບການແຕ່ງໜ້າ ການແຕ່ງຕົວ ນິຊາເປັນຄົນທີ່ສົນໃຈເລື່ອງນີ້ຫັ້ນນະ ກະເລີຍໄປຫາຂໍ້ມູນມາ ແລະ ໄດ້ຂໍ້ມູນມາແລ້ວ ແລະ ມື້ນີ້ນິຊາຊິເອົາມາແບ່ງປັນໃຫ້ເຈົ້າຟັງນຳກັນເນາະ. ຖ້າໃຜທີ່ສົນໃຈເລື່ອງນີ້ກະ ໄລນີ້ມີຄຳຕອບ ໂອເຄ. ມື້ນີ້ມາແບບລວດເລັວ ແຕ່ງໜ້າແລ້ວແລ້ວ ແລ້ວກະຕຽມນ້ຳປັ່ນລຽບຮ້ອຍ ກະເລີຍ ກຳລັງແລ້ວ ກະເລີຍເພິ່ງມາເນາະ. ໂອເຄ ເຮົາເລີ່ມຂໍ້ທີໜຶ່ງເລີຍແລ້ວກັນ. ສິ່ງທີ່ເຈົ້າຄວນມີເພື່ອໃຫ້ເບິ່ງສູງຂຶ້ນ. ຂໍ້ທີໜຶ່ງກະຄື ຕ້ອງໃສ່ເສື້ອຄໍວີ. ເສື້ອຄືນິຊາໃສ່ເອີ້ນວ່າຄໍກົມ, ແຕ່ວ່າຖ້າຢາກໃຫ້ເບິ່ງສູງຂຶ້ນນະ ຕ້ອງໃສ່ເປັນເສື້ອຄໍວີແບບນີ້. ເພາະວ່າມັນຊິຊ່ອຍເຮັດໃຫ້ຄໍຂອງເຮົານະຍາວຂຶ້ນເນາະ. ແລ້ວກະຂໍ້ທີສອງ ຕ້ອງເປັນສົ້ງແອວສູງເທົ່ານັ້ນ. ຕ້ອງເປັນສົ້ງແອວສູງເທົ່ານັ້ນ ເພາະວ່າມັນຊິແບບວ່າພາງຕາໃຫ້ເຮົາມີຂາຍາວຂຶ້ນ. ຕ້ອງສົ້ງແອວສູງເທົ່ານັ້ນນະ. ແລ້ວກະຂໍ້ທີສາມນີ້ ເສື້ອຜ້າຕ້ອງເປັນສີໂທນດຽວກັນ. ອັນນີ້ສຳຄັນຄືກັນ. ເສື້ອ ຫຼືວ່າສົ້ງ ຫຼືວ່າສິ້ນ ຫຼືວ່າສິ່ງໃດກໍແລ້ວແຕ່ທີ່ເປັນຊຸດນັ້ນນະ ຕ້ອງໃສ່ສີໂທນດຽວກັນເບິດເລີຍ. ໂອເຄ. ແລ້ວກະຂໍ້ຕໍ່ໄປ ຕ້ອງໃສ່ເປັນແນວຕັ້ງ ລາຍແນວຕັ້ງເທົ່ານັ້ນ. ແບບເປັນລາຍແບບແນວຕັ້ງເດ້ ບໍ່ເອົາລາຍຂວາງ. ອໍ ບໍ່ມີຫຍັງ ຄິດວ່າລູກຄ້າມາ ກະເລີຍແນມໄປເບິ່ງ. ຂໍ້ສຸດທ້າຍ ຂໍ້ທີສີ່ ກະຄື ຕ້ອງໃສ່ຊຸດ ຫຼືວ່າເສື້ອ ຫຼືວ່າສົ້ງ ຫຼືອີ່ຫຍັງກະແລ້ວແຕ່ ຕ້ອງໃສ່ເປັນລາຍແນວຕັ້ງເທົ່ານັ້ນ. ອັນນີ້ຊິຊ່ອຍເພີ່ມຄວາມສູງໃຫ້ເຈົ້າເລີຍ. ນິຊາກະຊິໃຊ້ເທັກນິກນີ້ແຫຼະ ຖ້າໄດ້ຊື້ເສື້ອຜ້າຊຸດໃໝ່ເນາະ. ອັນນີ້ເຮົາເບິ່ງໄວ້ອັນເດ. ແລະກະຖ້າຢາກຮູ້ວ່າມັນເປັນແບບໃດນັ້ນ ຕ້ອງໄປທີ່ເພຈຄູນິຊາປັບລຸກນະ ເພາະວ່ານິຊາຊິລົງຮູບໄວ້ໃຫ້ ເຈົ້າຈັ່ງຊິເຫັນແບບຊັດເຈນວ່າ ເອ ມັນເປັນແບບໃດ ແບບໃດຫັ້ນເດ ຈັ່ງຊິໄດ້ເຫັນຊັດເຈນເນາະ. ກະມື້ນີ້ກະມີສ່ຳນີ້ ມື້ໜ້າພໍ້ກັນໃໝ່. ມື້ນີ້ສະບາຍດີ.